ພີ່ນ້ອງເອີຍ ຕອນນີ້ກໍຮອດບ້ານດຳປອກໃໝ່ແລ້ວເດີທຸກຄົນ. ມື້ນີ້ກໍຊິໄດ້ມາສຳຜັດພາບບັນຍາກາດທາງໝູ່ບ້ານ ບ້ານດຳປອກໃໝ່ອີກແລ້ວພີ່ນ້ອງເອີຍ. ມື້ນີ້ມາເບິ່ງມາຊົມນຳກັນ ພາບບັນຍາກາດພາຍໃນໝູ່ບ້ານຂອງເຂົາເຈົ້າວ່າຈະເປັນຈັ່ງໃດທ່ານຜູ້ຊົມເອີຍ.